ພິທີເຮັດບຸນໃຫຍ່ຢູ່ທາງບ້ານນາຄູນ, ເຊິ່ງທາງອຳນາດການປົກຄອງບ້ານນາຄູນ ພ້ອມດ້ວຍປະຊາຊົນພາຍໃນບ້ານ ໄດ້ຮ່ວມງານບຸນໂດຍການຕັ້ງກອງອັດຖະຈຳນວນ 40 ກອງ ເພື່ອອຸທິດສ່ວນບຸນກຸສົນໄປເຖິງດວງວິນຍານຂອງບັນພະບຸລຸດ ທີ່ນຳພາສ້າງຕັ້ງບ້ານ ແລະ ນຳພາສ້າງສາພັດທະນາບ້ານນາຄູນໃນແຕ່ລະໄລຍະ, ພ້ອມທັງສົມທົບທຶນກໍ່ສ້າງຫ້ອງການບ້ານຫຼັງໃໝ່ໃຫ້ສຳເລັດ. ເພື່ອເປັນການເຕົ້າໂຮມຄວາມສາມັກຄີຂອງປະຊາຊົນພາຍໃນບ້ານນາຄູນ ຮ່ວມທຳບຸນ ເນື່ອງໃນໂອກາດສະເຫຼີມສະຫຼອງປີໃໝ່ລາວທີ່ຈະມາເຖິງນີ້ ແລະ ພ້ອມທັງທຳບຸນອຸທິດສ່ວນບຸນກຸສົນໄປເຖິງດວງວິນຍານຂອງຍາດຕິພີ່ນ້ອງ ແລະ ບັນພະບຸລຸດຊາວບ້ານນາຄູນທີ່ລ່ວງລັບໄປແລ້ວ ໃນວັນທີ 5 ຫາ 6 ເມສາ 2025 ຜ່ານມາ ຢູ່ທີ່ຫ້ອງການບ້ານນາຄູນ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຈຶ່ງໄດ້ຈັດງານບຸນຕັ້ງກອງອັດຖະ 40 ກອງ ເພື່ອອຸທິດສ່ວນບຸນກຸສົນໄປຫາບັນພະບຸລຸດ ໂດຍການນຳພາຂອງພະອາຈານ ສີທົນ ໄຊຍະວົງສອນ ເຈົ້າອະທິການວັດປ່ານາຄູນນ້ອຍ ພ້ອມດ້ວຍຄະນະສົງຈາກສອງວັດພາຍໃນບ້ານນາຄູນ ແລະ ໄດ້ມີອຳນາດການປົກຄອງບ້ານ, ເຖົ້າແກ່ແນວໂຮມ ແລະ ປະຊາຊົນເຂົ້າຮ່ວມທຳບຸນເປັນຈຳນວນຫຼາຍ. ໃນງານບຸນຄັ້ງນີ້, ທາງເຖົ້າແກ່ແນວໂຮມ ແລະ ອຳນາດການປົກຄອງບ້ານ ກໍໄດ້ເລົ່າເຖິງປະຫວັດຄວາມເປັນມາຂອງບ້ານນາຄູນ ໃຫ້ປະຊາຊົນທີ່ເຂົ້າຮ່ວມທຳບຸນໄດ້ຮັບຊາບວ່າ ບ້ານນາຄູນແຕ່ກ່ອນແມ່ນໃຊ້ຊື່ວ່າບ້ານນາຄູນນ້ອຍ, ສ້າງຕັ້ງຂຶ້ນໃນປີ ພ.ສ. 2355 ຫຼື ປີ ຄ.ສ. 1813 ໃນໄລຍະລາຊະການຂອງເຈົ້າອະນຸວົງ, ເຊິ່ງມີປະຊາຊົນພຽງແຕ່ເຈັດຄອບຄົວ. ໃນໄລຍະການສ້າງຕັ້ງບ້ານ, ປະຊາຊົນສ່ວນໃຫຍ່ແມ່ນຍຶດຖືອາຊີບເຮັດໄຮ່ເຮັດນາ, ລ້ຽງສັດ, ພ້ອມທັງຕ່ຳຫູກທໍໄມ້, ມີຊ່າງເຮັດກວຽນ, ຊ່າງຕີເຫຼັກ ທີ່ມີມູນເຊື້ອຈົນເຖິງປັດຈຸບັນ. ພາຍຫຼັງສ້າງຕັ້ງບ້ານມາໄດ້ປະມານ 20 ກວ່າປີ, ຊາວບ້ານຈຶ່ງໄດ້ສ້າງຕັ້ງວັດຂຶ້ນໜຶ່ງແຫ່ງ ຢູ່ທິດຕາເວັນຕົກຂອງບ້ານ. ຕໍ່ມາໄດ້ຍ້າຍມາຢູ່ສະຖານທີ່ໃໝ່, ບ່ອນທີ່ເໝາະສົມ, ປັດຈຸບັນເອີ້ນຊື່ວ່າ ວັດຄູນສີໄຊຍະລາມ. ພາຍຫຼັງທີ່ໄດ້ມີວັດແລ້ວ, ຊາວບ້ານກໍໄດ້ສົ່ງລູກຫຼານຂອງຕົນໄປບວດຮ່ຳຮຽນຂຽນອ່ານ. ຫຼາຍຄົນໄດ້ມີນາມມະຍົດເປັນທິດເປັນຈານ, ໂດຍອາໄສຢູ່ນຳວັດແຫ່ງນີ້ ເປັນບ່ອນສຶກສາຮ່ຳຮຽນ ແລະ ຕໍ່ມາໃນປີ 1945 ໃນສະໄໝເປັນຫົວເມືອງຂຶ້ນກັບຝຣັ່ງ, ໄດ້ເປີດໂຮງຮຽນແຫ່ງທຳອິດຂອງບ້ານ ຢູ່ພາຍໃນວັດແຫ່ງດັ່ງກ່າວ, ເຊິ່ງມີຄູສອນພຽງຄົນດຽວຊື່ວ່າ ຄູພັນສີ ແລະ ໄດ້ຍ້າຍໄປບ່ອນໃໝ່ໃນປີ 1968 ຄືສະຖານທີ່ໂຮງຮຽນປະຖົມໃນປັດຈຸບັນ. ນັບຈາກນັ້ນມາເຖິງໃນໄລຍະການປົດປ່ອຍ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 1975 ເປັນຕົ້ນມາ, ບ້ານນາຄູນໄດ້ມີການພັດທະນາ ແລະ ມີການຂະຫຍາຍຕົວ, ປະຊາກອນເພີ່ມຂຶ້ນ, ທາງພາກລັດຖະບານຈຶ່ງໄດ້ມີມະຕິຕົກລົງແບ່ງບ້ານນາຄູນນ້ອຍອອກເປັນສອງບ້ານໃນປີ 1991 ຄື ບ້ານນາຄູນເໜືອ ແລະ ບ້ານນາຄູນໃຕ້ ແລະ ໄດ້ມາໂຮມເຂົ້າກັນອີກຄືນໃໝ່ ເປັນບ້ານດຽວໃນປີ 2011 ໂດຍໃສ່ຊື່ວ່າບ້ານນາຄູນ ຈົນເຖິງປັດຈຸບັນ. ສຳລັບວຽກງານການປົກຄອງບ້ານນາຄູນ ນັບຕັ້ງແຕ່ສ້າງຕັ້ງເປັນຕົ້ນມາ, ໄດ້ມີຫຼາຍທ່ານປະກອບສ່ວນເປັນຄະນະປົກຄອງບ້ານ, ເປັນນາຍບ້ານ ແລະ ມີຜົນງານກ່ອນປີ 1705 ຄືນຫຼັງມີທັງໝົດແປດທ່ານ ແລະ ແຕ່ປີ 1975 ເປັນຕົ້ນມາມີ 21 ທ່ານ ແລະ ເສຍຊີວິດໄປແລ້ວ 11 ທ່ານ. ປັດຈຸບັນບ້ານນາຄູນມີ 719 ຄອບຄົວ, ມີພົນລະເມືອງ 3,222 ຄົນ ແລະ ເນື່ອງຈາກເປັນບ້ານທີ່ມີການສ້າງຕັ້ງມາເປັນເວລາດົນນານ, ມີບັນພະບຸລຸດທີ່ນຳພາສ້າງສາພັດທະນາບ້ານຈົນຈະເລີນຮຸ່ງເຮືອງເຖິງທຸກວັນນີ້, ທາງອຳນາດການປົກຄອງບ້ານຈຶ່ງໄດ້ຈັດງານບຸນຕັ້ງກອງອັດຖະຄັ້ງນີ້ ເພື່ອອຸທິດສ່ວນບຸນກຸສົນໃຫ້ໄປຮອດໄປເຖິງດວງວິນຍານຂອງເພິ່ນ ເນື່ອງໃນໂອກາດສະເຫຼີມສະຫຼອງປີໃໝ່ລາວ. ຂ້າພະເຈົ້າຕາງໜ້າໃຫ້ອົງການປົກຄອງບ້ານເນາະ, ຂ້າພະເຈົ້າໃນນາມເລຂາພັກບ້ານ, ນາຍບ້ານນາຄູນ ທີ່ມີຈຸດປະສົງເພື່ອເຮັດກອງອຸທິດສ່ວນບຸນກຸສົນເນາະ ໃຫ້ບັນພະບຸລຸດພາຍໃນບ້ານຂອງພວກເຮົານີ້ມີຢູ່ລວມກັນແລ້ວແມ່ນ 40 ກອງເນາະ, 40 ກອງເປັນກອງອັດຖະ ເພື່ອອຸທິດເຖິງດວງວິນຍານບັນພະບຸລຸດຂອງພວກເຮົາ ຜູ້ທີ່ພາມາກໍ່ຕັ້ງບ້ານ ຫຼືວ່າຕະຫຼອດຮອດນາຍບ້ານເນາະ, ອະດີດນາຍບ້ານ ແມ່ນໄທເຮົາໄດ້ເຮັດ ຈັດງານຂຶ້ນເນາະ ລວມເປັນກອງແມ່ນ 40 ກອງເນາະ ເພື່ອອຸທິດເຖິງດວງວິນຍານເພິ່ນ ເພື່ອຮູ້ບຸນຄຸນ ມີເພິ່ນມື້ນັ້ນ ຈັ່ງມີເຮົາໃນມື້ນີ້ເນາະ ແລ້ວມີຈຸດປະສົງເພື່ອຕັ້ງກອງອຸທິດຂຶ້ນນີ້ ແທ້ເຮົາກໍແມ່ນມີສອງຈຸດປະສົງເນາະ ຈຸດປະສົງທີໜຶ່ງ ກໍເພື່ອອຸທິດສ່ວນບຸນກຸສົນໃຫ້ບັນພະບຸລຸດ ຈຸດທີສອງເນາະ ຂໍ້ທີສອງກໍຄືວ່າ ເພື່ອຫາລາຍໄດ້ເນາະ ຫາລາຍໄດ້ກໍ່ສ້າງຫ້ອງການບ້ານເຮົານີ້ ເພາະວ່າຫ້ອງການບ້ານເຮົາໂຕເກົ່າຫັ້ນມັນເກົ່າຫຼາຍແລ້ວເນາະ ຈັ່ງຊັ້ນໄທເຮົາຈຶ່ງລະດົມບັນດາພໍ່ແມ່ພີ່ນ້ອງຊາວບ້ານນາຄູນ ຫຼືວ່າຜູ້ທີ່ມີຈິດໃຈໃສ່ສັດທາເນາະ ຈຶ່ງວ່າມາຕັ້ງກອງຂຶ້ນເນາະ ເພື່ອຫາລາຍໄດ້ມາກໍ່ສ້າງຫຼັງຄາເນາະ ຫຼັງຄາຫ້ອງການບ້ານເຮົາຍັງບໍ່ໄດ້ຫຼັງຄາເນາະ ເພາະວ່າຫຼັງຄາຫ້ອງການບ້ານເຮົາຫັ້ນງົບປະມານຢູ່ 500 ປາຍລ້ານເນາະ ເຮົາຈັ່ງວ່າມາຫາລາຍໄດ້ເພີ່ມເນາະ ເພື່ອໃຫ້ພໍ່ແມ່ປະຊາຊົນໄດ້ຮ່ວມກິນຮ່ວມທານນຳ ແລ້ວກະຮ່ວມສ້າງເນາະ ສ້າງຫຼັງຄາຫ້ອງການບ້ານນີ້ເຈົ້າ. ເນື່ອງໃນໂອກາດປີໃໝ່ລາວ 2025 ທີ່ຈະມາເຖິງນີ້, ພະອາຈານ ສີທົນ ໄຊຍະວົງສອນ ເຈົ້າອະທິການວັດປ່ານາຄູນນ້ອຍ ກໍໄດ້ອວຍພອນປີໃໝ່ລາວ ແລະ ຂໍໃຫ້ປະຊາຊົນຊາວລາວຈົ່ງສະຫຼອງປີໃໝ່ດ້ວຍຄວາມມີສະຕິ ແລະ ປອດໄພ. ຄະນະສົງວັດປ່ານາຄູນ ພ້ອມດ້ວຍຄະນະສົງວັດເໜືອວັດໃຕ້ ຮ່ວມກັບອົງການປົກຄອງບ້ານນາຄູນນ້ອຍ ແລະ ກໍຜູ້ຊົງຄຸນວຸດທິ ໄດ້ຈັດງານບຸນ ເພື່ອອຸທິດກຸສົນໃຫ້ແກ່ບັນພະບຸລຸດທີ່ນຳພາສ້າງບ້ານນາຄູນ ແລະ ກໍອຸທິດກຸສົນໃຫ້ແກ່ບັນດາຊຸມພໍ່ຕູ້ແມ່ຕູ້ທີ່ຄ້ຳວັດວາພຸດທະສາສະໜາ ນຳພາກິດຈະກຳທາງພຸດທະສາສະໜາຂອງບ້ານນາຄູນທັງໝົດ ແລະ ກໍໄດ້ມີກິດຈະກຳ ມາສູດປະລິດຕະມົງຄຸນຕັ້ງກອງ ຈຳນວນຢູ່ 40 ກອງ ຂອງບັນດາລູກຫຼານຂອງຊຸມແມ່ຕູ້ ແລ້ວກໍຈຸດປະສົງພິເສດແມ່ນເນື່ອງໃນໂອກາດບຸນປີໃໝ່ສົງການທີ່ຈະມາເຖິງ ກໍເປັນກິດຈະກຳທີ່ວ່າສ້າງຄວາມສາມັກຄີຮັກແພງຂອງຊາວບ້ານ ລະຫວ່າງພະສົງກັບຍາດໂຍມ ຈັດກິດຈະກຳເພື່ອສະເຫຼີມສະຫຼອງປີໃໝ່ລາວ ແລ້ວກະເພື່ອສະແດງເຖິງຄວາມກະຕັນຍູຮູ້ຄຸນຕໍ່ຜູ້ມີພະຄຸນທັງຫຼາຍ ເປັນຕົ້ນແມ່ນຊຸມພໍ່ຕູ້ ຫຼືວ່າພໍ່ແມ່ຂອງບັນດາອອກຕົນຍາດໂຍມທີ່ເສຍຊີວິດໄປ. ສະນັ້ນ 2 ວັນຈັດກິດຈະກຳ ຕັ້ງແຕ່ວັນທີ 5 ຫາວັນທີ 6 ກໍໄດ້ມີກິດຈະກຳຟັງເທດ ແລ້ວກໍມີກິດຈະກຳຫຼາຍໆຢ່າງ ຫຼາຍດ້ານໃນການສົ່ງເສີມ ເອີ້ນວ່າວັດທະນະທຳ ຮີດຄອງອັນດີງາມຂອງຊາວບ້ານນາຄູນ ເປັນຕົ້ນແມ່ນການສະແດງຄວາມກະຕັນຍູຮູ້ຄຸນຕໍ່ຜູ້ເປັນພໍ່ເປັນແມ່. ອັນນີ້ແມ່ນສະແດງເຖິງວ່າເປັນຫຼັກຄ້ຳປະກັນໃຫ້ແກ່ອອກຕົນຍາດໂຍມ ໃຫ້ແກ່ຊຸມພໍ່ຕູ້ແມ່ຕູ້ໄດ້ເຂົ້າໃຈວ່າ ພະສົງກໍມີຄວາມ ເອີ້ນວ່າ ຮັກຄວາມແພງກັບອອກຕົນຍາດໂຍມ ຜູກພັນກັນ ແລ້ວກໍໄດ້ນຳພາລູກເຕົ້າເຮັດບຸນອຸທິດກຸສົນຫາເຂົາເຈົ້າ ກໍເຮັດໃຫ້ຜູ້ເປັນລູກເປັນຫຼານ ຜູ້ເປັນຍາດຕິພີ່ນ້ອງ ກໍມີຄວາມຊື່ນອົກຊື່ນໃຈ ແລ້ວກໍເພີ່ມພະລັງສັດທາໃຫ້ແກ່ວັດວາພຸດທະສາສະໜາ ແລະ ກໍຄ້ຳວັດວາພຸດທະສາສະໜາໃຫ້ໝັ້ນຄົງສືບຕໍ່ໄປ. ສະນັ້ນ ອາດຕະມາໃນນາມຄະນະສົງທີ່ນຳພາກິດຈະກຳເຮັດບຸນໃນຄັ້ງນີ້ ກໍຈຶ່ງຂໍສະແດງຄວາມຮູ້ບຸນຄຸນມາຍັງການນຳພັກລັດ, ກໍສະແດງຮູ້ບຸນຄຸນມາຍັງອົງການຈັດຕັ້ງການປົກຄອງບ້ານ ແລະ ກໍຂໍສະແດງຄວາມອະນຸໂມທະນາບຸນນຳລູກຫຼານຂອງຊຸມພໍ່ຕູ້ຊາວບ້ານນາຄູນ ເຊິ່ງຍາມໃດກໍໄດ້ອຸປະຖຳຄ້ຳຊູວັດວາພຸດທະສາສະໜາຢ່າງໝັ້ນຄົງ ແລະ ກໍເນື່ອງໃນໂອກາດສົງການປີໃໝ່ລາວທີ່ຈະມາເຖິງນີ້ ຈຶ່ງຂໍອວຍພອນໄຊໃຫ້ແກ່ບັນດາການນຳພັກລັດ, ອວຍພອນໄຊໃຫ້ແກ່ບັນດາອົງການຈັດຕັ້ງທຸກພາກສ່ວນ ແລະ ກໍອວຍພອນໄຊໃຫ້ແກ່ບັນດາພຸດທະບໍລິສັດ ອອກຕົນຍາດໂຍມຊາວພຸດ ຈົ່ງມີແຕ່ສຸຂະພາບເຂັ້ມແຂງ ແລະ ກໍມີພະລານາໄມສົມບູນ ແລະ ກໍມີຄວາມຈະເລີນຮຸ່ງເຮືອງ ສຸຂະພາບແຂງແຮງຕະຫຼອດປີໃໝ່ນີ້. ຈຶ່ງຂໍໃຫ້ຈະເລີນສຸກ ຈະເລີນທຳ ຈະເລີນດ້ວຍພອນໄຊສີ່ປະການ ຄື ອາຍຸ ວັນນະ ສຸຂະ ພະລະ ທຸກທ່ານທຸກຄົນດ້ວຍເທີ້ນ. ໃນວາລະປີໃໝ່ສົງການທີ່ຈະມາເຖິງນີ້ ກໍຂໍຝາກບັນດາອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ໃນການສະເຫຼີມສະຫຼອງປີໃໝ່ກໍດ້ວຍ ເອີ້ນວ່າໃຫ້ມີສະຕິ ມີສຳປະຊັນຍະ ເອີ້ນວ່າລະມັດລະວັງໃນການດື່ມຕ່າງໆ ດື່ມສິ່ງມຶນເມົາ ກໍໃຫ້ມີຂອບເຂດ ແລ້ວກໍວັດວາພຸດທະສາສະໜາກໍໄດ້ຈັດກິດຈະກຳເອົາພະລົງ ເອີ້ນວ່າສົງພະ ກິດຈະກຳສົງພະເປັນພິເສດ ແລ້ວກໍ ສຳລັບຢູ່ນາຄູນນ້ອຍກໍມີກິດຈະກຳ ເອີ້ນວ່າສົງພະ ຕາມຮີດຄອງປະເພນີອັນດີງາມທີ່ເຄີຍນັບຖືກັນມາ, ເຊິ່ງຈະເລີ່ມແຕ່ວັນທີ 12 ເປັນຕົ້ນໄປ ກໍຈະມີກິດຈະກຳເອົາພະລົງ ແລ້ວກະມີການເອີ້ນວ່າສູດສັກບັງສະກຸນ ແລ້ວກໍສົມມາຄາລະວະພະສົງ ແລ້ວກໍມີການຫົດສົງຄູບາອາຈານ ຕາມຮີດຄອງປະເພນີເຄີຍປະຕິບັດກັນມາຂອງຊາວບ້ານນາຄູນ. ຈຶ່ງຂໍເຊີນຊວນບັນດາທ່ານໄດ້ມາຮ່ວມກິດຈະກຳວັນທີ 12 ທີ່ວັດປ່ານາຄູນນ້ອຍ. ສຳລັບການຈັດງານບຸນຄັ້ງນີ້ ນອກຈາກຈະເປັນການຕັ້ງກອງອັດຖະ ເພື່ອອຸທິດສ່ວນບຸນກຸສົນໄປເຖິງບັນພະບຸລຸດ ແລະ ຍາດຕິພີ່ນ້ອງຂອງຊາວບ້ານນາຄູນທີ່ລ່ວງລັບໄປແລ້ວ, ຍັງເປັນການຮ່ວມທຳບຸນສົມທົບທຶນ ຊ່ວຍສ້າງຫ້ອງການບ້ານຫຼັງໃໝ່ຂອງບ້ານນາຄູນ ທີ່ພວມກໍ່ສ້າງໃນປັດຈຸບັນນີ້ ໃຫ້ສຳເລັດ ແລະ ໄດ້ຮັບໃຊ້ປະຊາຊົນຢ່າງສະດວກສະບາຍ.